ມາເບິ່ງນ້ອງເວນັດທົດສອບພີ່ນ້ອງ. ອັນນີ້ກໍຄືເຂົ້າມາແບບ ຄືການທົດສອບຫັ້ນແຫຼະ ແຂ່ງແບບຈະອັບເກຣດ ອັບເລເວວເນາະ. ແລກໆ ສັງເກດເບິ່ງອັນສາຍເຂັມຂັດແອວເນາະ ເຂັມຂັດແອວຫັ້ນນະ ອັນສີດຳນີ້ຄືແບບເຂົາຝຶກສຳເລັດເປັນອາຈານແລ້ວເນາະ. ມັນຈະມີຫຼາຍສີ ຈະມີສີແດງ ເຫັນບໍ່ ແລ້ວກໍຈະມີສີເຫຼືອງເດ້. ແຕ່ຂອງອັນນ້ອງເວນັດເນາະ ເປັນສີຂາວເນາະ ເພິ່ນຮັກກັບເຂົາ ຄ້າຍໆກັບຄືແບບອະນຸບານນີ້ແຫຼະ. ອັນນັ້ນເປັນຜູ້ໃຫຍ່ເນາະ ຜູ້ໃຫຍ່ເຂົາຝຶກສອນ ມີຜູ້ເຖົ້າຜູ້ໃຫຍ່ເຂົາກໍມາຝຶກເນາະນີ້ ເຂົາມາຝຶກແບບໄດ້ອັບເກຣດ ອັບເລເວວຫັ້ນນະ. ແລ້ວມັນຈະເຫັນສີແບບ ເຫັນບໍ່ ສີຂາວໆ ເປັນນ້ອງເວນັດ. ອັນນີ້ນ້ອງເວນັດຢູ່ຂ້າງໜ້າເລີຍ ເພິ່ນກໍຝຶກເນາະ. ນ້ອງເວນັດເພິ່ນຫາກໍຝຶກ ເພິ່ນເປັນສາຍລັດແອວ ອັນເຂັມຂັດແອວຫັ້ນນະ ເປັນສີຂາວເນາະ. ມັນຈະມີແບບອັນນ່າ ສີອີ່ຫຍັງກໍ ສີຟ້າບໍ ສີນ້ຳເງິນຫັ້ນນະ ແລ້ວກໍຈະມີສີດຳ ສີແດງປະສົມກັນ. ຄືນ້ອງເວນັດເພິ່ນຫາກະຝຶກປີນີ້ເນາະ ອັນນີ້ກໍມາແບບທົດສອບ ຖ້າເພິ່ນອັນນ່າໄດ້ອັບເລເວວຫັ້ນ ອັບເກຣດ ກໍຈະປ່ຽນແບບສາຍລັດແອວຫັ້ນນະ. ອັນນີ້ກໍຄືຕໍ່ໜ້າຫັ້ນມີອາຈານ ແບບມີອາຈານໃຫຍ່ເຂົາເນາະ ມີກ້ອງເອີຍຫັ້ນ ແຕ່ຂ້ອຍບໍ່ໄດ້ຖ່າຍ ອາຈານນັ່ງເບິ່ງວ່າຜູ້ໃດຜ່ານບໍ່ ເພິ່ນຈົດຊື່ເນາະ. ຊິມີຫຼາຍແຮງເນາະ ບໍ່ໄດ້ຖ່າຍໝົດເນາະ ຖ່າຍແຕ່ນ້ອງເວນັດ ແລ້ວກໍຟ້າວກັບ ຄົນຫຼາຍເນາະ. ຄົນທີ່ນັ່ງຢູ່ຂ້າງຫຼັງຫັ້ນກໍຄືເຂົາຍັງບໍ່ໄດ້ມາເນາະ ຄົນທີ່ເຂົາແບບທົດສອບແລ້ວເຂົາກໍກັບເນາະ. ອັນນີ້ກໍເຂົາທົດສອບຫຼາຍແລ້ວ ຫຼາຍກຸ່ມແລ້ວ ກໍຄືກັບແລ້ວ ຍັງແບບ ກໍຍັງຫຼາຍຄືເກົ່າເນາະ. ບໍ່ຮູ້ວ່ານ້ອງເວນັດຊິຜ່ານບໍ່ ລຸ້ນເນາະ ຍັງບໍ່ໄດ້ຄຳຕອບເນາະ. ຫຼັກໆ ມື້ນີ້ເຂົາອັນນ່າ ມາທົດສອບການເຕະພີ່ນ້ອງ ຄູໄດ້ບອກແລ້ວ ມາທົດສອບການເຕະ ດຽວນ້ອງເວນັດເຂົາຈະເຕະ ວ່າຜູ້ໃດເຕະສູງ ວ່າຜູ້ໃດເຕະອັນນັ້ນ. ແຕ່ສັງເກດເບິ່ງນ້ອງເວນັດກໍໂອເຄ ໄດ້ເຕະສູງ ແຕ່ການເຕະນີ້ເຂົາໃຫ້ເອົາເຫຼັກແບບວາງລົງກ່ອນ ແຕ່ນ້ອງເວນັດເພິ່ນອາດຈະບໍ່ທັນ. ອາຈານໃຫຍ່ເນາະ ມັນຈະມີຫຼາຍຄົນ ອາຈານໃຫຍ່ ແບບກຳມະການຫັ້ນນະ ນັ່ງແບບການເຮົາຝຶກແບບທົດສອບວ່າມັນຈະຜ່ານ ແຕ່ຂ້ອຍບໍ່ໄດ້ຖ່າຍນະພີ່ນ້ອງ ຂ້ອຍກໍຖ່າຍເອົາແຕ່ລູກຂ້ອຍນະ ມານັ່ງເຊຍລູກເນາະ ນັ່ງຂ້າງໜ້າເລີຍ ຖ່າຍເອົາແຕ່ລູກຂ້ອຍຢ່າງດຽວເນາະ ຄົນອື່ນນັ້ນຝຶກຂ້ອຍບໍ່ໄດ້ຖ່າຍ ທີ່ຈິງມັນມີຫຼາຍເນາະ ແບບລຸ້ນນ້ອຍໆກວ່ານີ້ອີກຫັ້ນນະ ຂ້ອຍກໍຖ່າຍເອົາແຕ່ນ້ອງເວນັດ. ອັນນີ້ຄືຈົບແລ້ວພີ່ນ້ອງ ຊິໄດ້ກັບແລ້ວພີ່ນ້ອງ. ນ້ອງເວນັດອັນທົດສອບເສັດແລ້ວ ເຮົາກໍຊິໄດ້ກັບ. ອັນນີ້ເປັນເກຣດຕໍ່ໄປເນາະ ອັນເດັກນ້ອຍຄືກັນ ອັນນີ້ເປັນລຸ້ນເດັກນ້ອຍເນາະ ອັບເລເວວຫັ້ນ ອັບ ທົດສອບວ່າມັນຜ່ານບໍ່ຜ່ານຫັ້ນນະ. ນ້ອງເວນັດກໍກັບແລ້ວ ບາຍບາຍ ຈົບເທົ່ານີ້ວິດີໂອ.